ມື້ນີ້ຊິມາຕອບຄອມເມັນໃຫ້ພີ່ນ້ອງທີ່ມີພີ່ຄົນໄທຄອມເມັນມາວ່າ ເຮົາສອງຄົນນີ້ແບບວ່າຄົບກັນຢູ່ໄທ ຫຼືວ່າຢູ່ລາວ ແລ້ວກະຄ່ອຍມາຫາເງິນຊີ້ເນາະ ໄດ້ເມຍເພາະປະເທດໄທເນາະ ເພາະວ່າມາຢູ່ໄທ ແລ້ວກະມາຄົບກັນຢູ່ໄທ ຄົບຫາກັນຢູ່ໄທ ແລ້ວກະໄດ້ແບບວ່າແຕ່ງງານແຕ່ງຫຍັງກັນເນາະ. ເລື່ອງນີ້ເຮົາກໍບໍ່ເຄີຍເລົ່າຈັກເທື່ອ. ສະບາຍດີ ສະຫວັດດີຄັບຜົມ. ມື້ນີ້ກະຊິມາເວົ້າຄືຢ່າງທີ່ຕົ້ນຄລິບພີ່ນ້ອງ ທີ່ມີຄອມເມັນບອກວ່າ ເຮົາສອງຄົນນີ້ແບບວ່າຄົບກັນຢູ່ໃສ ຢູ່ລາວ ຫຼືວ່າຢູ່ໄທ ຈັ່ງຊີ້ນະ. ຄືເຮົາສອງຄົນນີ້ກະມາຄົບກັນຢູ່ປະເທດໄທເນາະ. ຈິງແລ້ວເຮົາກໍບໍ່ເຄີຍເລົ່າເລື່ອງນີ້ຈັກເທື່ອພີ່ນ້ອງ ກະພໍດີຊິມາຕອບຄອມເມັນ ແລ້ວກະຊິມາເລົ່າໃຫ້ພີ່ໆແບບຟັງນຳກັນແບບຊີ້ນະພີ່ນ້ອງ. ແທ້ຈິງແລ້ວເຮົາກະໄດ້ເມຍເພາະປະເທດໄທນີ້ແຫຼະພີ່ນ້ອງ. ຄືຫຼັງຈາກທີ່ເຮົາແບບວ່າອອກຈາກໂຮງຮຽນເນາະ ອອກຈາກໂຮງຮຽນແລ້ວກະ ມາກຸງເທບບໍ? ຕັດສິນໃຈມາຫາເງິນຢູ່ທີ່ປະເທດໄທພີ່ນ້ອງເນາະ. ກະມາແລກໆ ເຮົາກະຍັງ ຊ່ວງນັ້ນຍັງບໍ່ທັນມີເຟສມີຫຍັງເນາະ ຍັງບໍ່ທັນມີເຟສບຸກ ກະຫາເງິນ ມຸ່ງໜ້າຫາເງິນຢ່າງດຽວນະເມື່ອກ່ອນ. ເຮົາກໍຍັງບໍ່ທັນໄດ້ເຟສບຸກກໍຍັງບໍ່ທັນໄດ້ຫຼິ້ນເລີຍເມື່ອກ່ອນ. ກະໄດ້ມາຫຼິ້ນເຟສບຸກ ແລ້ວກະໄດ້ມາຄຸຍກັນກັບເມຍນີ້ແຫຼະພີ່ນ້ອງ ຢູ່ປະເທດໄທ ມາຫາເງິນຢູ່ໄທ ແລ້ວກະໄດ້ມາຄົບກັນຢູ່ໄທເນາະ. ແທ້ຈິງແລ້ວເຮົາສອງຄົນກະເປັນຄົນໝູ່ບ້ານດຽວກັນພີ່ນ້ອງ ແຕ່ວ່າບໍ່ໄດ້ແບບວ່າ ຕັ້ງແຕ່ແບບອອກຈາກໂຮງຮຽນກະ ບໍ່ໄດ້ລຶ້ງກັນ ອອກຈາກໂຮງຮຽນກະແຍກຍ້າຍກັນ ແບບວ່າມາໄທ ແຍກຍ້າຍກັນໄປເຕີບໂຕ ກໍຄືມາຫາເງິນຢູ່ເມືອງໄທພີ່ນ້ອງເນາະ. ກະພາກັນແຍກຍ້າຍ ແລ້ວກະພາກັນມາຫາເງິນຢູ່ໄທ ແລ້ວກະບໍ່ໄດ້ເຈີກັນແບບ ບໍ່ໄດ້ເຈີກັນເລີຍນະ ຕັ້ງແຕ່ມາຢູ່ໄທແບບຊີ້ນະ. ເພາະວ່າຕອນຍັງນ້ອຍກະເຈີກັນ ເພາະວ່າກະຢູ່ໝູ່ບ້ານດຽວກັນແບບຊີ້ນະ ແຕ່ ບໍ່ໄດ້ລຶ້ງກັນ. ແມ່ນ ກະມີເຈີກັນ ກະຮູ້ຈັກກັນ ແຕ່ວ່າບໍ່ໄດ້ແບບເຖິງແບບສະໜິດກັນແບບຊີ້ນະ. ເຈົ້າກໍບໍ່ຄິດວ່າຂ້ອຍກັບເຈົ້າຊິມາເປັນຜົວເມຍກັນເນາະ. ແມ່ນ ກໍບໍ່ໄດ້ຄິດວ່າຊິແບບມາໃຊ້ຊີວິດຮ່ວມກັນເນາະພີ່ນ້ອງເນາະ ເພາະວ່າມັນຄົນໝູ່ບ້ານດຽວກັນຈັ່ງຊີ້ນະ. ກະເຫັນກັນຕັ້ງແຕ່ນ້ອຍໆ ຕັ້ງແຕ່ແບບອີເຊີງອີຊາງຫັ້ນນະ ຕັ້ງແຕ່ແບບວ່າ ຕັ້ງແຕ່ຜົມສັ້ນໆ ຕັ້ງແຕ່ ຂ້ອຍເຫັນເຈົ້າຕັ້ງແຕ່ ຕັ້ງແຕ່ໃສ່ ຕັ້ງແຕ່ໃສ່ສົ້ງກະລະຊົງ ຕັ້ງແຕ່ໃສ່ອັນກາງເກງແບບວ່າ ໃສ່ເກີບຊົນເຂົ່າ ໃສ່ອັນລອງເທົ້າແບບວ່າພວກໄອ້ຫຍັງເກາະ ເຊືອກຜູກ ເຂົາເອີ້ນວ່າຊົນເຂົ່າຫັ້ນແຫຼະພີ່ນ້ອງ ບ້ານເຮົາເອີ້ນວ່າຊົນເຂົ່າເນາະ ຊົນເຂົ່າ. ແລ້ວກະ ຂ້ອຍເຫັນເຈົ້າຕັ້ງແຕ່ຕອນນັ້ນແຫຼະ ຫິ້ວເກີບແລ່ນນະ ໃສ່ກາງເກງຂາສັ້ນ ໄປລັດງົວ ໄປລັດຄວາຍ ຊີ້ກະເຫັນກັນ ເຈົ້າບໍ່ຢາກອາຍ ແຕ່ວ່າບໍ່ໄດ້ແບບວ່າສະໜິດກັນແບບຊີ້ນະ ແຕ່ວ່າເຫັນກັນ. ແຕ່ພໍເຮົາໄດ້ມາປະເທດໄທເນາະ ມາຫາເງິນຢູ່ທີ່ປະເທດໄທ ກະຫຼິ້ນເຟສບຸກ ຫຼິ້ນເຟສບຸກ ກໍເລີຍແບບວ່າ ກ່ອນຊິມາເຈີກັນນີ້ ເຮົາແນວໃດ? ເຈົ້າກັບຂ້ອຍກໍເຄີຍສະໝັກເຟສບຸກຄັ້ງແລກ. ກໍຫຼິ້ນເຟສບຸກຄັ້ງແລກ ກໍແບບວ່າມັນດັນຂຶ້ນມາໄງ ມັນດັນຂຶ້ນມາແບບໃຫ້ເປັນເພື່ອນ ກໍເລີຍແບບ ເອີຍ ຄົນບ້ານດຽວກັນນີ້ ອັນໃດ ອັນໃດ ເຈົ້າຕ້ອງເວົ້າກ່ອນນະ ເຈົ້າແອັດມາຫາຂ້ອຍກ່ອນເດ້. ກໍແບບວ່າເຫັນ ເອີຍ ຄົນນີ້ ຫຼືວ່າແບບຄົນໝູ່ບ້ານດຽວກັນແບບຊີ້ນະ ກໍເລີຍແບບວ່າແອັດເຟສໄປຫາແບບຊີ້ນະ ກໍຮັບກັນແບບເປັນເພື່ອນໃນເຟສເນາະ. ຕອນແບບວ່າເປັນເພື່ອນໃນເຟສກັນ ກໍບໍ່ໄດ້ແບບຈີບກັນດອກພີ່ນ້ອງ. ເຮົາກໍບໍ່ໄດ້ຈີບ ເພາະວ່າ ໄອ້ເຮົາກໍຊິເປັນມັກຄົນຖ່າຍຮູບເນາະ ແມ່ນ ຖ່າຍຮູບແລ້ວກໍເຮົາຊິໂພສລົງ ແລ້ວເພິ່ນກໍຊິຄອຍມາຄອມເມັນຕະຫຼອດ ທຸກໂພສທີ່ເຮົາໂພສລົງ ແມ່ນ ແລ້ວເພິ່ນກໍມາຄອມເມັນຕະຫຼອດ ແມ່ນ ເວົ້າມາແຊວໂນ່ນນີ້ນັ້ນ. ແມ່ນ ແບບພໍສັກພັກໜຶ່ງເນາະ ເພິ່ນແຊັດເຂົ້າມາໃນຂໍ້ຄວາມເນາະ ເພິ່ນຊິບອກວ່າ ອັນ ເພິ່ນກໍຊິຖາມໂນ່ນນີ້ນັ້ນນັ້ນແຫຼະ ແລ້ວກໍສັກພັກໜຶ່ງ ຫຼາຍມື້ຜ່ານໄປ ເພິ່ນກໍຂໍເບີເຮົາເດ້ຫັ້ນນະ ຂໍເບີ. ເຂົາຈີບເຈົ້າກ່ອນບໍ່? ເຈົ້າຕ້ອງຈີບຂ້ອຍກ່ອນ. ແມ່ນບໍ່? ເຈົ້າຂໍເບີຂ້ອຍ ແມ່ນບໍ່? ເຈົ້າກໍຕ້ອງຈີບຂ້ອຍກ່ອນລະວ່າ ຂ້ອຍຊິໄປຂໍເບີເຈົ້າຕິ ເຈົ້າຂໍເບີຂ້ອຍກ່ອນ. ບໍ່? ເຈົ້າແອັດເຟສມາຂ້ອຍຫາຂ້ອຍກ່ອນ. ແລ້ວຂ້ອຍຂໍເບີເຈົ້າ ແລ້ວເຈົ້າໃຫ້ຂ້ອຍບໍ່ລະ? ໃຫ້ຕົວະ. ເຈົ້າກໍມີໃຈແຫຼະ ເຈົ້າກໍມີໃຈແຫຼະ ເຈົ້າບໍ່ມີໃຈເຈົ້າບໍ່ໃຫ້ຂ້ອຍດອກ ເນາະ ພີ່ນ້ອງວ່າບໍ່? ໃຫ້ໄປລະບັດນີ້. ຜູ້ຍິງນີ້ຖ້າເຮົາຂໍເບີ ຖ້າເຂົາບໍ່ມີໃຈ ເຂົາບໍ່ກ້າໃຫ້ເຮົາດອກ ແມ່ນບໍ່ລະ? ໂອ້ຍ ຂ້ອຍກໍໃຫ້ກໍຍ້ອນວ່າ ຕາມມາລະຍາດບໍ່? ຄົນບ້ານດຽວກັນ. ໂອ້ຍ ຂ້ອຍກໍບໍ່ໄດ້ໃຫ້ແຕ່ເຈົ້າດອກ ມັນກໍບໍ່ໄດ້ມີແຕ່ເຈົ້າຂໍເຟສຂ້ອຍນະ. ເພິ່ນກໍຊິແບບໃຫ້ໄປແລ້ວເພິ່ນ ປ່ອຍໃຫ້ໄປປຸບ ຮູ້ ທຸກຄົນຮູ້ບໍ່ແນວໃດ? ເຈົ້າຮູ້ບໍ່? ໂທມາປັບເລີຍ ໂທມາແບບຈົນເຮົາແບບບໍ່ກ້າຄຸຍນຳ ຄຸຍໃນເຟສບຸກກໍຕ່າງກັນນະ ບັດໂທຫາສຽງມັນກໍອີກຢ່າງໜຶ່ງ. ຄຸຍຈົນແບບຄຸຍເວົ້າຖາມຈົນແບບບໍ່ຢາກວາງ. ແຕ່ກີ້ມັນມີໂປຣໂມຊັນເນາະ ໂປຣໂມຊັນໂທຟຣີຫຍັງເກາະ. ໂທຟຣີຕັ້ງແຕ່ 4 ທຸ່ມຮອດຕີ 5. ໄປຊະແຫຼະ. ເພິ່ນກໍໂທມາຄູ່ມື້ ຄູ່ມື້ ໂທມາຄູ່ມື້ ຄູ່ມື້ ຄູ່ມື້. ນັບຕັ້ງແຕ່ນັ້ນກໍຊິບໍ່ແຊັດໃນເຟສບຸກກໍແຊັດ ແຕ່ວ່າ ຄຸຍກັນເລີຍ ຍັງບໍ່ໄດ້ເປັນອັນແຟນກັນດອກ ຕອນນັ້ນກໍໄດ້ ເຫັນບໍ່ພີ່ນ້ອງ ຄຸຍກັນຫຼິ້ນໆຊື່ໆ ຜູ້ຍິງນີ້ເຂົາຊິຈຳແບບທຸກເມັດທຸກອັນນັ້ນເລີຍໄດ໋ ເພາະສະນັ້ນເຮັດຫຍັງກໍຕ້ອງອັນນັ້ນເດີພີ່ນ້ອງເດີ. ມີເທື່ອໜຶ່ງເນາະ ເພິ່ນວ່າ ຄຸຍສັກພັກໜຶ່ງ ເພິ່ນກໍຢາກຫາລິງຫາລາຍແລ້ວວ່າ ມາເຈີກັນນະຫັ້ນນະ ມາເຈີກັນຢູ່ໃສ ເຈີກັນຫັ້ນນີ້ ເຮົາກໍພາດຕະຫຼອດ ເຮົາບໍ່ຢາກໄປເດ້. ເຮົາກໍບໍ່ໄດ້ເຈີກັນແຕ່ດົນແລ້ວເນາະ ຈັກຊິເຈີກັນເຮັດຫຍັງ ກໍຄົນຮູ້ຈັກກັນຢູ່ ກໍຮູ້ແຕ່ໃນເຟສບຸກນີ້ກໍພໍແຫຼະ. ເອົາ ແຕ່ກ່ອນເຟສບຸກມັນກໍຍັງອັນແບບຍັງໂທວິດີໂອຄໍບໍ່ໄດ້ເນາະ ມີແຕ່ສົ່ງຂໍ້ຄວາມຊື່ໆ. ແມ່ນ ເມື່ອກ່ອນຍັງຄຸຍເປັນວິດີໂອຄໍຍັງບໍ່ໄດ້. ແຕ່ກີ້ໂທລະສັບເຮົາກໍຊິເປັນແບບວ່າກ້ອງໜ້າ ບໍ່ມີກ້ອງຫຼັງ. ມີແຕ່ກ້ອງຫຼັງ ມີແຕ່ກ້ອງຫຼັງ ກ້ອງໜ້າບໍ່ມີ. ກ້ອງໜ້າບໍ່ມີ ມີແຕ່ກ້ອງຫຼັງ. ແມ່ນ ເມື່ອກ່ອນນະ ແບບມັນຍັງອັນ ແລ້ວກໍມີວິດີໂອຄໍບໍ່ໄດ້. ແມ່ນ ເຟສບຸກກໍຍັງວິດີໂອຄໍບໍ່ໄດ້. ເພິ່ນກໍເຈີເຮົາແລ້ວເພິ່ນກໍນັດ ເພິ່ນກໍນັດຈັ່ງຊັ້ນຈັ່ງຊີ້ ແລ້ວເພິ່ນນະ ເພິ່ນນະ ພວກຜູ້ຊາຍເປັນແບບນີ້ບໍ່? ເອົ້າ ນັດຢາກເຈີ ຈັກຊິເຈີກັນເຮັດຫຍັງ ກໍເຫັນຢູ່ບ້ານດຽວກັນ ກໍຮູ້ຈັກກັນຢູ່ ເຈີກັນໄປເຮັດຫຍັງ ກໍຄຸຍກັນໄປຊີ້ແຫຼະ. ຄຸຍກັນກໍຢາກເຫັນ ນັດຢູ່ສີ່ເທື່ອ ແຕ່ບໍ່ເຄີຍໄປເຈີຈັກເທື່ອ ເພິ່ນກໍງອນ ມີງອນແຫຼະເຈົ້າ ເພິ່ນກໍມີງອນເຮົາ ເຮົາກໍບໍ່ຍອມໄປຫາເພິ່ນ. ເຮົາກໍຈຳບໍ່ໄດ້ວະ. ຈຳບໍ່ໄດ້ລະ ເຈົ້າບໍ່ເຄີຍຈຳຫຍັງດອກ. ອັນນັດກັນຢູ່ສີ່ເທື່ອກໍບໍ່ເຄີຍໄປ ເພິ່ນກໍ ເທື່ອທີສີ່ເພິ່ນງອນເຮົາແຫຼະ ເຮົາບໍ່ໄປຫາເພິ່ນເນາະ. ນັດເຈີກັນຢູ່ ເທື່ອທີຫ້າບໍ່ເຈີ ເທື່ອທີຫ້າເນາະ ອັນປະມານອັນເດືອນທັນວານີ້ແຫຼະ ກໍຊິນັດໄປເຈີກັນຢູ່ບິກຊີລາມເນາະ ເຫັນກັນຄັ້ງແລກ. ອຸ້ຍ ເຂີນ. ເພິ່ນກໍຊິຫຼິ້ນໂຕນິດໜຶ່ງພີ່ນ້ອງ ຫຼິ້ນໂຕນິດໜຶ່ງ ເຮົານັດເຈີກໍ ເຮົານັດເຈີກໍບອກວ່າມີແຕ່ບໍ່ວ່າງຊີ້ນະ ບໍ່ໄດ້ຢຸດງານເລີຍ ເພິ່ນເຮັດງານ ກໍຄົງໃນແຕ່ກ່ອນ ແຕ່ກ່ອນເຮັດງານບ້ານເນາະ ມັນຊິບໍ່ມີມື້ຢຸດເດ້. ແມ່ນ. ບໍ່ມີວັນຢຸດເດ້ ເພາະວ່າອັນ ດູແລຄົນແກ່ ບໍ່ຮູ້ ເຮົາຢູ່ນຳອັນດູແລຜູ້ເຖົ້າເນາະ ເຮົາກໍຊິບໍ່ມີວັນຢຸດເລີຍ. ແມ່ນ. ເພາະວ່າງານມັນກໍບໍ່ໄດ້ໜັກ ແລ້ວກໍບໍ່ໄດ້ມີວັນຢຸດແຫຼະ. ເຮັດໄປເລື້ອຍໆ ເຮົາກໍບໍ່ໄດ້ ໄປ ເຮັດໄປເລື້ອຍໆ ຕອນນັ້ນກໍຊ່ວງຕະກີ້ກໍງານສ່ວນມາກຊິບໍ່ມີວັນຢຸດດອກ. ແມ່ນ. ງານແມ່ບ້ານກໍບໍ່ໄດ້ຖາມວັນດອກວັນຢຸດ ບໍ່ມີດອກ ບໍ່ມີ ບໍ່ເຄີຍ. ກໍເຮັດໄປເລື້ອຍໆ ງານບໍ່ໄດ້ໜັກ. ຢູ່ກັບເອື້ອຍສອງຄົນ ພີ່ສາວສອງຄົນເນາະ. ພໍດີໄປເຈີກັນຄັ້ງແລກ ໄປເຈີກັນຄັ້ງແລກຢູ່ ກໍຊິບໍ່ໄດ້ມີແຕ່ເຮົາສອງຄົນດອກ ໄປກໍຊິມີເອື້ອຍເຮົາແດ່. ໄປເຈີກັນຢູ່ບິກຊີບາດນີ້ລະ ບາດນີ້ຫຼັງຈາກນັ້ນກະ ເຮົາກໍນັບເອົາແຕ່ມື້ນັ້ນແຫຼະ ວ່າເຮົາຕົກລົງໄປເຈີເພິ່ນ ແລ້ວກໍເປັນ for and ແຟນເນາະ. ຄືແບບວ່ານັບຕັ້ງແຕ່ມື້ເຈີກັນ ແລ້ວກໍຄົບກັນມື້ນັ້ນ. ແຕ່ວ່າທີ່ຜ່ານມາບໍ່ໄດ້ຄິດ. ເອົ້າ ກໍຄຸຍກັນຊື່ໆ. ຄຸຍກັນຊື່ໆ ແຕ່ບໍ່ໄດ້ຕັດສິນໃຈແບບຊິຄົບບໍ່? ມັນກໍແບບຄຸຍກັນໄວ້ຫັ້ນນະ. ເອົ້າ ແຕ່ພໍເຫັນໜ້າແລ້ວເຫັນແບບ ເຫັນຂ້ອຍແບບວ່າ ແບບໃຊ້ໄດ້ແມ່ນບໍ່? ມັນບໍ່ແມ່ນ ກໍໝາຍຄືວ່າ ເຮົາຄຸຍກັນແລ້ວ ເຮົາກໍແບບນັ້ນ ກໍເລີຍເຫັນໜ້າຂ້ອຍແບບ ເອີຍ ມັນກໍພໍໃຊ້ໄດ້ຢູ່ໃດ໋ ມັນກໍພໍດູດີແດ່ ຫຍັງປະມານນີ້ ກໍເລີຍຕັດສິນໃຈຄົບ. ບໍ່ ກໍທຳມະດາແຫຼະ ຂ້ອຍແຕ່ກ່ອນກໍຍັງສາວເນາະ ແຕ່ດຽວນີ້ມັນກໍຕ່າງກັນ ແຕ່ກ່ອນແຕ່ເພິ່ນກໍຍັງໜຸ່ມເນາະ ເພິ່ນກໍຊິແບບຜູ້ສາວຫັ້ນຕຶ້ມ ເຮົາກໍຊິແບບບໍ່ສົນໃຈຫຍັງດອກ. ເຮົາກໍຊິແບບທຳມະດາຫັ້ນແຫຼະ ທຳມະດາ. ກໍແຕ່ວ່າຫຼັງຈາກນັ້ນກໍ ຄົບກັນ ໄປເຈີກັນ ໄປເຈີກັນກໍບໍ່ຄ່ອຍດຸດອກ ໄປປະມານ 2-3 ເດືອນກໍໄປເຈີກັນແຖວຫ້າງຫັ້ນແຫຼະ. ແມ່ນ ຄົບກັນປະມານ 3 ປີເນາະ. 3 ປີກໍ 3 ປີ ແລ້ວກໍເຮົາກໍຕັດສິນໃຈແບບໝັ້ນ ໝັ້ນ ຢູ່ລາວເອີ້ນວ່າຂໍແຫຼະພີ່ນ້ອງເນາະ. ຂໍແລ້ວກໍຊ່ວງໝັ້ນຊ່ວງຂໍນີ້ເຮົາບໍ່ໄດ້ກັບບ້ານເນາະ ທາງຜູ້ໃຫຍ່ຈັດການໃຫ້ເບິດຢູ່ບ້ານຈັ່ງຊີ້ນະ ຕ່າງຝ່າຍຕ່າງຫາເງິນ. ແລ້ວກໍເຮົາກໍບໍ່ຢາກກັບ ເພາະວ່າເຮົາຕ້ອງຫາເງິນໄປແຕ່ງຈັ່ງຊີ້ນະ. ຄົບກັນ 3 ປີ ແລ້ວກໍເຮົາກໍໝັ້ນຮຽບຮ້ອຍ ແລ້ວກໍຫາເງິນ ຕ່າງຄົນຕ່າງຫາເງິນໃນບ້ານນີ້ ປີໜຶ່ງ. ແມ່ນ. ເຮົາກໍມາແຕ່ງ ເພິ່ນກໍຫາເງິນຂອງເພິ່ນ ເຮົາກໍຫາເງິນຂອງເຮົາ ແບບເພື່ອທີ່ຈະກັບໄປເຮັດໃຫ້ມັນຖືກຕ້ອງຕາມປະເພນີບ້ານເຮົາໄປຊີ້ນະ. ເພາະວ່າຢູ່ບ້ານເຮົາອະ ຖ້າເກີດວ່າໝັ້ນແລ້ວ ໝັ້ນແລ້ວ ຂໍແລ້ວໄປຊີ້ ກໍຕ້ອງແຕ່ງໄປຊີ້ນະ. ເຮົາກໍເລີຍແບບວ່າຫາເງິນແບບ ຊ່ວງນັ້ນກໍຮູ້ສຶກວ່າແບບປະຢັດຫຼາຍຢ່າງຢູ່ພີ່ນ້ອງ ເພາະວ່າຕ້ອງຫາເງິນແບບວ່າໄປຈັດງານແຕ່ງໄປຊີ້ນະເນາະ. ມັນກໍຕ້ອງໃຊ້ເງິນເດ້ພີ່ນ້ອງ ຈັດງານແຕ່ງ ນູ້ນນີ້ນັ້ນຫຼາຍຢ່າງໄປຊີ້ເນາະ. ກໍເລີຍແບບຊ່ວງນັ້ນປະຢັດ ແບບພະຍາຍາມແບບວ່າປະຢັດເງິນພາຍໃນປີດຽວເນາະ ປີດຽວເຮົາກໍສາມາດທີ່ຈະຈັດງານແຕ່ງໄດ້ຊີ້ນະ ເພາະວ່າເຮົາກໍພໍມີເງິນເກັບແດ່ ແຕ່ວ່າມັນກໍບໍ່ຫຼາຍດອກພີ່ນ້ອງ ແຕ່ວ່າມັນກໍພໍມີເງິນເກັບໄປຊີ້ນະ. ເຮົາກໍບໍ່ໄດ້ເຮັດໃຫຍ່. ເຮົາກໍບໍ່ໄດ້ຈັດໃຫຍ່ນະ ຈັດພໍແບບແລ້ວພິທີໄປຊີ້ນະ ຕາມປະເພນີບ້ານເຮົາໄປຊີ້ນະ. ກໍເລີຍໄປຈັດງານແຕ່ງແລ້ວ ເຮົາກໍກັບມາໄທອີກເນາະ ເຮົາມາຫາເງິນຢູ່ໄທບາດນີ້. ພໍກັບມາຫາເງິນຢູ່ໄທກະ ຫຼາຍປີ ຫຼາຍປີແຫຼະພີ່ນ້ອງ ກະໄປໆມາໆເນາະ ກັບເມືອຢ້ຽມພໍ່ແມ່ແດ່ ແຕ່ວ່າກໍຍັງບໍ່ທັນຄິດຢາກມີລູກເນາະຕອນນັ້ນເນາະ ເພາະວ່າມັນຍັງຫາເງິນນະ ແລ້ວກະຍັງບໍ່ໄດ້ເຮັດຫຍັງເລີຍ ແບບຊິຫຍັງກໍຍັງບໍ່ທັນມີຊີ້ນະ. ແລ້ວກະເຮົາ ແລ້ວກະມາຫາເງິນ ມາຫາເງິນ ແລ້ວກະຊື້ຫັ້ນຊື້ນີ້ເລັກນ້ອຍເນາະ. ກໍບໍ່ໄດ້ຖືວ່າມີທຸກສິ່ງທຸກຢ່າງດອກພີ່ນ້ອງ ກໍຊື້ນັ້ນນີ້ເລັກໆນ້ອຍໆໄວ້ແບບຊີ້ນະ ແລ້ວກະຕັດສິນໃຈແບບມີລູກແບບຊີ້ ຄືຢ່າງທີ່ພີ່ໆປ້າໆນ້າໆລຸງໆເຫັນນັ້ນແຫຼະ ພິງໆ ພິງໆຫັ້ນແຫຼະພີ່ນ້ອງ ນີ້ພິງໆ ມີລູກບາດນີ້ກະມາຫາເງິນຕໍ່ອີກພີ່ນ້ອງ ເພື່ອທີ່ຈະລ້ຽງລູກເນາະ. ອໍ ລົມເຢັນ ເພາະວ່າຕອນນັ້ນກັບຕອນນີ້ມັນຕ່າງກັນພີ່ນ້ອງ ຍຸກສະໄໝມັນປ່ຽນຫຼາຍເນາະ ຕັ້ງແຕ່ແບບໂລກລະບາດຜ່ານໄປເນາະ ຢູ່ລາວເຮົາກະປ່ຽນໄປຫຼາຍແບບຊີ້ນະ ຄືແບບເງິນກະເຟີ້ ເຂົ້າຂອງຫຍັງມັນກະແພງ ກໍເລີຍແບບເຮັດໃຫ້ເຮົາແບບຕ້ອງກັບມາຫາເງິນຢູ່ໄທອີກຄັ້ງໜຶ່ງ ນີ້ແຫຼະ ຄັ້ງນີ້ແຫຼະພີ່ນ້ອງ ຄັ້ງນີ້ກໍຖືອາດຈະເປັນຄັ້ງແບບຄັ້ງສຸດທ້າຍກໍວ່າໄດ້ແຫຼະ ເພາະວ່າຕອນນີ້ມັນອາຍຸມັນກະເຂົ້າເລກ 3 ແລ້ວພີ່ນ້ອງເນາະ. ເລກ 3 ແລ້ວບໍ່? ເອີ ເຂົ້າເລກ 3 ແລ້ວ. ເຈົ້າປີ ລື່ນ 2 ປີບໍ່? ແມ່ນ ປີໜຶ່ງ ລື່ນປີໜຶ່ງ ໂຕກວ່າປີໜຶ່ງພີ່ນ້ອງ. ເຈົ້າກັບຂ້ອຍກໍບໍ່ຕ້ອງອັນຫຍັງກັນຫັ້ນນະ ມັນສ່ຳກັນ ມັນ ສ່ຳກັນ ສູສີກັນ. ເອີ ໝໍສ່ຳກັນ ສ່ຳກັນ. ນັ້ນແຫຼະພີ່ນ້ອງ ກັບມາຄັ້ງນີ້ກໍຄືຢ່າງເຮົາເວົ້າຫຼາຍຄລິບຜ່ານມາເນາະ ກັບມາຄັ້ງນີ້ກໍຊິເປັນ ເຈົ້າຕົບຫົວຂ້ອຍຍ່ຽວເຮຍລົດມາແລ້ວ ເປັນຄັ້ງສຸດທ້າຍກໍວ່າໄດ້ເນາະ ຄັ້ງນີ້ ເພາະວ່າເປັນຄັ້ງສຸດທ້າຍທີ່ແບບອາດຈະຍາວນານແດ່ ແລ້ວກໍເປັນຄັ້ງທີ່ແບບເຮົາຈະຕັດສິນໃຈກັບເມືອຢູ່ບ້ານແຫຼະພີ່ນ້ອງ. ຄັ້ງນີ້ແຫຼະ ເຮົາຊິກັບເມືອຢູ່ບ້ານຈິງໆ ບາດນີ້ ອາດຈະບໍ່ ແປວ່າອາດຈະບໍ່ໄດ້ມາແລ້ວວ່າຊີ້ນະ ແຕ່ວ່າຊິເປັນແບບຄັ້ງໃຫຍ່ ຄັ້ງໃຫຍ່ບໍ່? ເອີ ຄັ້ງໃຫຍ່ ແລ້ວກໍຊິເປັນຄັ້ງສຸດທ້າຍແຫຼະພີ່ນ້ອງ ທີ່ຈະມາຢູ່ໄທວ່າຊີ້ນະ ເພາະວ່າອາຍຸເຮົາກໍຄືຢ່າງເວົ້າ ກໍເຂົ້າເລກ 3 ແລ້ວ ມັນກໍນັບມື້ທີ່ທຳງານບໍ່ໄດ້ແລ້ວ ເອົາຈິງໆເນາະ ເພາະວ່າເຮົາມາເປັນລູກຈ້າງຫັ້ນນະ ມັນຖ້າເກີດມື້ໜຶ່ງເຮົາເຖົ້າແກ່ໄປກໍບໍ່ມີໃຜຈ້າງເຮົາແລ້ວພີ່ນ້ອງ ເຮົາກໍຕ້ອງກັບເມືອຢູ່ບ້ານ ຢູ່ກັບລູກກັບຫຍັງຫັ້ນແຫຼະພີ່ນ້ອງເນາະ. ປະມານນັ້ນແຫຼະພີ່ນ້ອງເນາະ ຄລິບນີ້ກໍບໍ່ມີຫຍັງຫຼາຍ ເຮົາກໍຊິໄດ້ປິດຄລິບພຽງເທົ່ານີ້ເນາະ. ຂອບຄຸນພີ່ປ້ານ້າອາຫຼາຍຄົນເດີ ທີ່ເຂົ້າມາຕິດຕາມຮັບຊົມເນາະ ເຂົ້າມາໃຫ້ກຳລັງໃຈເຮົາສອງຄົນເນາະ ຝາກກົດຕິດຕາມແດ່ເດີພີ່ນ້ອງ. ເອົາໄວ້ພໍ້ກັນຄລິບໜ້າ ຄລິບນີ້ໄປແລ້ວ ສະບາຍດີ ສະຫວັດດີຄັບຜົມ.